ຈົ້າຂອງວັນເກີດ. ແຮັບປີເບີດເດວັນເກີດນ້ອງເທບໄທນະ. ຄຳຄູນເປັນຄົນຫູບໍ່ດີເດີລູກເດີ. ແມ່ມາຊື້ເຄ້ກ. ຈ້າ ສະບາຍດີຈ້າພີ່ນ້ອງ ສະບາຍດີເອັຟຊີທຸກທ່ານເດີ ທຸກໝ່ອງທຸກບ່ອນຈ້າ ປ້າລຸງທຸກທີ່ເດີ. ມື້ນີ້ມາບ້ານດ່ານພີ່ນ້ອງ ມາໃນເມືອງ ມາຊື້ເຄ້ກໃຫ້ນ້ອງເທບໄທ ເພິ່ນຊິໄປເລືອກເອງເພິ່ນ. ນີ້ມາຮ້ານແມ່ແດງເພິ່ນ ມາຊື້ຢູ່ບ້ານດ່ານ ເພິ່ນຊິໄປເລືອກເອງ ເຈົ້າຂອງວັນເກີດເລືອກເອງເດີ. ເອົາ ເລືອກເອົາ. ວ້າວ ໂອ້ ບໍ່ທັນໄດ້ມີເຈົ້າຂອງຈັກອັນບໍ? ມີສີ່ກ້ອນເທົ່ານີ້ ບໍ່ມີແນວເລືອກເທບເບີ. ນີ້ໆ ໂຕນີ້ ແມ່ນຫຍັງແຫຼະ ອັນນີ້ນະບໍ? ຄ້າຍໆຄືຊັອກໂກແລັດນະເນາະ ແຕ່ວ່າມັນຫອກເປັນນົມນະ ອັນນີ້ນະ. ເອົາໂລດເທບ. ແມ່ ໂຕນີ້ງາມ. ເອົາສອງອັນ. ເທົ່າໃດ? ລາຄາມັນເທົ່າໃດ? ແຕ່ເຮົາກໍຢາກໄດ້ອັນນີ້. ເອົາສອງກ້ອນມັນຈັ່ງອີ່ມ. ເອົາສອງກ້ອນບໍ? ໂຕນີ້ກັບໂຕນີ້. ຄົນຫຼາຍ. ກໍສອງອັນບໍ? ໂຕນີ້ ໂຕນີ້ກໍເອົາ. ປ້າ ກິໂລຂະໜາດ ມັນມີເທົ່ານີ້ ບໍ່ມີອັນຂະໜາດ. ເອົາບໍ່ສອງບໍ? ເອົາສອງກ້ອນບໍ? ມັນບໍ່ມີ. ຢ້ານເຂົາບໍ່ອີ່ມ. ເອີ ຫັ້ນເດ້. ເອີ ມາໂລດ. ສີຂາວເທິງໆນະ. ນີ້ເທບ ໂຕນີ້ກໍງາມເດ້ເທບໄທ. ເອົາ ໂຕນີ້ນີ້ ອັນນີ້ໃຈດູມັນງາມ. ເຮົາຢາກໄດ້ບົວເປັນ ອັນນີ້ເພິ່ນຢາກໄດ້ໂຕໝີກັບຊັອກໂກແລັດນີ້ເດ້ ເປັນຫຼຽນນີ້. ຂຽນຢູ່ປະເທດໄທ ຂຽນນັ້ນແຫຼະ ຂຽນວັນເກີດເຮົາ ນະ ຂຽນວັນເກີດເຮົາ. ເອີ ໝ່ອງຂຽນມັນບາດ ໝ່ອງຂຽນມັນໃຊ້ຕົວດຽວ ຂຽນ ດຽວຂຽນໃສ່ຕົວດຽວນີ້ກໍໄດ້. ຂຽນຊື່ເຮົາບໍ? ກໍຂຽນຊື່ເຈົ້ານັ້ນແຫຼະ. ຂຽນພາສາອັງກິດ 8 ເດືອນ 9 ຂຽນເລີຍບໍ່ເປັນ. ຕາຍແລ້ວ ຂຽນຫຍັງວ່າແນວໃດ? ຂຽນບໍ່ເປັນ. ຂຽນນັ້ນແຫຼະ ຫວັງວ່າຊິຂຽນພາສາອັງກິດ. ເອີ ຂຽນ ຂຽນ. 28 ເດືອນ 9 2010 ອະລະ ເບິ່ງເອົາໝົດສອງກ້ອນນີ້ ມີແຕ່ມົດນີ້ ຍັງມົດເຂົ້າຮອດຕູ້ເຢັນ. ມັນບໍ່ເນົ່າຕາຍ ບໍ່ເນົ່າຕາຍ. ເອື້ອຍໃຫ້ໄດ້ມື້ນະ ມາຊື້ວັນເກີດເອື້ອຍ ເອື້ອຍ ບໍ່ໄດ້ໝົດ ອີເອື້ອຍ ຮະ ເອື້ອຍ ເອື້ອຍ ແລ້ວແມ່ໃຫຍ່ບໍ່ນະ ອີເອື້ອຍ ອີເອື້ອຍ ມີຈານມີຫຍັງໃຫ້ຢູ່ບໍ່? ຢາກກິນຈຽວ ມີຫຍັງແດ່ໃຫ້ນະ? ຢ່າລືມທຽນມາໄດ໋ ມາຊື້ບໍ່ຫັ້ນ ຂອງໃຜວ່າລືມທຽນ ຊື້ເຄ້ກ ເຄ້ກບໍ່ ບັກຕະວັນຫຼືໃຜ ໂອເຄໄວ້ເນາະວ່າ ໂອ້ຍ ທ່ຽວມາແຕ່ ທ່ຽວໄດ້ລູກ ບໍ່ໄດ້ຕົ້ມມື້ນີ້ນະ ວັນຢຸດ ແມ່ແດງມຶງບໍ່ຕົ້ມ. ໂອ້ຍ ເຮັດກິນຄູ່ມື້ ແມ່ຊື້ອັນ ເຮັດຮ້ານທ່ຽວແລ້ວມັນຢາກໂລດ. ສອງເຄ້ກພີ່ນ້ອງເອີຍ ເອົາເຄ້ກດຽວບໍ່ພໍ ຢ້ານບໍ່ພໍກັນກິນ ຄົນຫຼາຍ ພວກຄົນຫຼາຍ ເລີດ ປານນັ້ນຊິບໍ່ຈັດ ຊັດຮອດຊອງກວ່າບາດ ເຮັດນ້ອຍໆວ່າ ເຮັດເອົາກ້ອນນ້ອຍ ຢ່າກົວເດ້ ມັນບໍ່ນ້ອຍ ບາດແລ້ວວ່າ ຢ້ານເຂົາບໍ່ອີ່ມ ເອີ ເຮັດໜ້າກັນຢູ່ ແມ່ບໍ່ຢ້ານ ແມ່ບໍ່ຢ້ານ ດຽວເຮົາເຕຽມເຮັດໜ້າກັນຢູ່. ເດັກນ້ອຍຫຼາຍເດ້ ຄຸມບັນໂຄກວ່າຊິມາກິນເຮືອນແມ່. ຄົນນີ້ຄືບໍ່ Happy birthday to you. Happy birthday to you. Happy birthday. ກ້ອນເທົ່າໃດເກາະ? 120,000 ບໍ່ມື້ນີ້? ເຄ້ກຫຍັງ ເຄ້ກອັນ ເທົ່າໃດເກາະ? ກ້ອນເທົ່າໃດ? 120,000 ຈິນດາມະນີ ຈິນດາມະນີ ສອງກ້ອນແລ້ວກໍບຸນເຮົາບໍ່ເນາະ? ໃນຖົງພໍ່ມີໃບນ້ອຍ ເອົາເອົາເອົາ ເອົາເກັບໃຫ້ 120,000 300. ເຄ້ກກ້ອນລະ 200 ແຕ່ວ່າມັນເປັນເງິນກີບ ມັນຈະເປັນຫຼາຍບາດ. ເປັນແສນ. 240,000 300,000. ເຄ້ກ ກ້ອນລະ 120,000 ບາດ. ແມ່ ຈານບໍ່ມີບໍ່? ເຄ້ກກໍ 400 ບາດແລ້ວຮະ. ຈານບໍ່ມີ ມາເອົາຈານຢູ່ເຮືອນ. ມາ ບໍ່ໄດ້ ຂ້ອຍຂາຍ ຂາຍ ເອົາລົງແກງ ມີໄຂ່ ຮະ ຊື້ຫົວອາຫານໄກ່ເນາະ. ນາຍກໍວ່າຕົ້ມຊິເປັນຕາໄຫຼຕາລວຍເນາະ. ຈັ່ງວ່າແຫຼະ ຕາໄຫຼຕາລວຍມັນລຸກເຫຼືອກໍໄດ້. ງໍເງນ ຍໍຫຍາ ນໍໜູ ມໍໝາ ລໍຫຼາ ບໍຫວີ. ແມ່ເປັນຫຍັງອັນນີ້ນະ ມຶງເອົາຊະບໍ່? ນ້ຳໄຂ່ຕໍ່ ໄຂ່ດີ ໄຂ່ຍັງ ໄຂ່ລະ. ອີຫຍັງເກາະ? ດອກໄຟ. ມັນກະສັນຫາແຕ່ແນວນີ້ ໄດ້ເບິດລະ. ໄດ້ເບິດແລ້ວ. 174,000. ເອົາໂຕນັ້ນ ຍັງ 130 ກັບ 150 ເປັນ 270. ນ້ຳມັນນີ້ແມ່ຂໍເດີລູກ ສົມມັນນະ ແມ່ຊິເອົາໄປໃສ່ໂຕນະ ນ້ອງແກ້ວ. ເອົາໂລດ ເອົາໃສ່ຖົງຢາງທຳມະດາຫັ້ນແຫຼະ. ບໍ່ຢາກໄດ້. ນີ້ເດ້ ເຫັນບໍ່ນີ້ ໃຊ່ ເບິດໄປສອງອັນນີ້. ຄົນນ້ອຍຂ້ອຍນະແກ້ວ. ໄດ້ຂາຍ ມີສົມກໍບໍ່ຢາກຊື້ແລ້ວ 20,000 ກີບ. ໜັງສືເອົາໄປຂຽນນະ ມາແລ້ວ. ເອົາເຫັນນະ. ເມືອລະພີ່ນ້ອງ ບັດນີ້ໄດ້ຂອງເຕັມລົດເລີຍ. ແມ່ເບິ່ງ ນ້ອງເທບໄທນະມື້ນີ້ ຊື້ລົດ ແລ້ວໃສ່ມິກ ແລ້ວໃສ່ຊໍ ແລ້ວໃສ່ໃບ ອັນ ມັນມີສາມ ອັນນີ້ໄດ້ແນວພົນຊໍໄດ້ປາຄູດັງບັດນີ້ນະ. ແນວພົນຊໍ 40,000 ພຸ້ນ. ແພງກໍແພງ. ນີ້ແມ່ ແມ່ມີຮອດບັງສູດ. ສະຫຼາດແຫຼະນີ້ນະ ເລົ່າບັງສູດກໍໄດ້ ເວລາແມ່ຄູເພິ່ນໄລ່ເລກນີ້ ລັກເບິ່ງແນວນີ້ ເພິ່ນບໍ່ໃຫ້ເບິ່ງບັງສູດໄດ້ແຕ່ກີ້ ເຮົາກໍເບິ່ງຢູ່ໃນຫັ້ນ. ແລ້ວມັນຈະເປັນຂອງ ເລົ່າດູ ເລົ່າໃຫ້ແມ່ຟັງດູ ເອົາມາເລົ່າດູ. ມັນຈະເປັນຂອງຫຼິ້ນ. ຂອງຫຼິ້ນນະ ເລົ່າເບິ່ງດູ ເລົ່າເລັວໆ ນ້ອງຊິຢາກໄດ້ນຳແທ້ໆ. ຕາວັນເມືອຊື້ເຄ້ກພີ່ນ້ອງເອີຍ ເອົາເຄ້ກສອງກ້ອນ ວ່າຊິຊື້ກ້ອນດຽວ ຢ້ານເຂົາບໍ່ອີ່ມ ຍັງກະຊິຕີກັນ ເດັກນ້ອຍບ້ານໂຄກມັນຫຼາຍ. ເອົາຂະໜົມ ຈະຄືບໍ່ເອົາເສີຍ? ຊື້ແລ້ວເດ້. ຮະ? ຊື້ແລ້ວ ໜ້ອຍດຽວນະ. ນະ ປີໂປ້ ຊື້ປີໂປ້ໄປໃສ່ອ້ອມມັນ ອ້ອມເຄ້ກ. ເຄ້ກກະສອງກ້ອນແລ້ວເດ້ ເພີ່ມເຄ້ກ. ເຈົ້າຂຶ້ນນົມຮ້ອນ. ບໍ່ ເອົາແຕ່ປີໂປ້ ເອົາປີໂປ້ມັນກະຫຼາຍ ມັນຈັ່ງກິນງ່າຍ ບັກໜາເບຍກະກິນນຳໄດ້. ນະ ມັນຊິຄາຄໍ ຄາຄໍຄືໃນຂ່າວ. ແມ່ນຫຍັງ ປີໂປ້ນະ? ປີໂປ້ຄາຄໍເຂົາຕາຍ ບໍ່ກິນບໍ່? ເອົ້າ ແມ່ນຊະບໍ່? ວ່າ ເດັກນ້ອຍ ເອົາໄປຢູ່ໃສ? ເຂົາວ່າຢ້ານຂະໜົມຮ້ອນຄາຄໍ. ຮ້ອນມັນຊິຄາຫຍັງໂຄລກໂຄລກໂຄລກ. ປີໂປ້ມັນຊິຄາ ມັນກືນເລີຍນີ້ຫັ້ນເນາະ. ຈັກມັນຊິເປັນແນວໃດລະ. ບໍ່ ແບບມັນຊິດູດຫັ້ນເດ້ ມັນລະກລຸດເຂົ້າເລີຍ. ຕາຍ. ມັນອອກບໍ່ໄດ້ອີກໃດ ຄັນຄານະຫາຍໃຈບໍ່ໄດ້. ພາຍຸລູກນີ້ວ່າແມ່ນຊິແຮງສຸດເຈື່ອ ມັນມາຊ້ຳອີກວ້າຍ. ຄັນມັນແຮງນີ້ວັນເກີດເຮົາບໍ່ມີແນ່ນອນ. ຢູ່ບົວລອຍ ເຂົາໄປກິນໝົດແລ້ວ ບົວລອຍ ບົວລອຍເປັນຫຍັງ ມີຂະໜົມບໍ່? ພາຍຸ ຂະໜົມຫວານ ຂອງຫວານ ຂອງຫວານບົວລອຍ. ເມື່ອນີ້ເຮົາກໍຊິໄປຫາຕຽມເຄື່ອງຕຽມຂອງພີ່ນ້ອງເອີຍ ຜັດໝີ່ຜັດໝື່ ຊື້ພິກ ຊື້ເຄື່ອງຄົວໃໝ່ ຕົ້ມນ້ຳຕານ. ສັ່ງປູອາລາສກ້າກິນທີ່ໄທ. ເທບໄທເນາະ ປູອາລາສກ້າ. ເອີຍ ຫຼືຊິສັ່ງເຫັດອາລາສກ້າ. ສັ່ງເຫັດນີ້ຄືຢູ່ ເຫັດອາລາສກາ ຄືຊິບໍ່ໄດ້ເນາະ. ສັ່ງກຸ້ງອາລາສກາ. ມີປັນຍາກິນດອກ. ຝອຍບ້ານເຮົາມາຂົ້ວກິນ. ແຕ່ກຸ້ງອັນນັ້ນ ສ່ຳກຸ້ງໄທຍັງບໍ່ໄດ້ກິນ. ສັ່ງກຸ້ງຂີ້ຝອຍມາຂົ້ວກິນ. ໂລ 280 290 ໄປກິນຫົວມັນ. ແພງກໍແພງ ຂະໜາດປາບຶກນັ້ນນະ ແຕ່ກີ້ໂລລະ 100 ດຽວນີ້ພັດອັນໂລເທົ່າໃດວະ 90 ພັນນັ້ນນະ ໂລຮ້ອຍເທົ່າໃດວະ 90 ພັນ 100 ປາຍ ເກືອບ 200 100 ປາຍເນາະ 100 ກະ 60 90 ພັນເທົ່າໃດວະ ຮ້ອຍເທົ່າໃດວະ 40 130 140. ຂ້ອຍວ່າພໍ່ຈະປູເດີ່ນນະ ດິນນີ້ກໍປູງາມເນາະ ຫີນ ກໍງາມເລີຍ. ເຈົ້າງາມກວ່າຫີນນະ. ຈັກ ບໍ່ຕ້ອງແພງປານນັ້ນເນາະ ຫີນນັ້ນຂາວໆນະ. ສົມມຸດເຮົາປັບສີແລ້ວລຽບຮ້ອຍເນາະ ເອົາຕົວນີ້ໄປຖອກເນາະ. ຊິບໍ່ປູກດອກໄມ້ໝ່ອງໃດກະຈົ່ງໄວ້. ມັນຊິບໍ່ແພງຫີນນັ້ນນະ ຫີນນັ້ນມັນແກ່ມາແຕ່ໄກ. ໂອເຄພີ່ນ້ອງ ມື້ນີ້ກະເດີນທາງເຂົ້າໃນເມືອງພີ່ນ້ອງເອີຍ ໄປຊື້ເຄ້ກນ້ອງເທບໄທ ໄປຊື້ເຄ້ກລະເມືອເຮົາກໍຊິມາເຮັດ. ດຽວລໍຕິດຕາມຊົມຕອນຕໍ່ໄປຈ້າພີ່ນ້ອງ ວ່າຊິມີຫຍັງແດ່ເຮັດກິນມື້ນີ້ ວັນເກີດນ້ອງເທບໄທ Happy Birthday. ຊື້ໂຕະໃຫ້ເພິ່ນພ້ອມ. ໃນໃສລູກໂຕະໃໝ່? ໂຕະ ກ ໄກ່ ໃສ ຊື້ໂຕະ ກ ໄກ່ ຂ ໄຂ່ ໂອເຄ ຊື້ໂຕະ ກ ໄກ່ ມີພາສາໄທພ້ອມແມ່. ມີທັງໄທທັງລາວເນາະ ເຮັດມັນເປັນເດີ ຮຽນມັນເປັນເດີ. ພໍດີແລ້ວ ເອົາໄປຕັ້ງໃສ່ອັນນັ້ນເລີຍ ເອົາເມືອນຳ ເມືອຕັ້ງໃສ່ເຄ້ກເດ້. ໂອເຄພີ່ນ້ອງ ເຈີກັນຄລິບໜ້າເດີ ຝາກກົດໄລ ກົດແຊ ກົດຕິດຕາມ ເຈີກັນຄລິບໜ້າ ບາຍບາຍ. ວ່າຊິຢ້ານເປື້ອນກະເຊັດ ເອົ້າ.